ນລົງເຄື່ອນໄຫວຈັດຕັ້ງປະຕິບັດວຽກງານເຊື່ອມສານຄົບຊຸດຂອງໂຄງການຫັນສາ 2 PBCC ຢູ່ສຸກສາລາ 10 ແຫ່ງ ພາຍໃຕ້ການຊີ້ນຳນຳພາຂອງທ່ານ ປະລິນຍາໂທ ດຣ. ທອງໃບ ສີຫາລາດ ຫົວໜ້າຫ້ອງການສາສຸກເມືອງຄຳ ແຂວງຊຽງຂວາງ ໄດ້ມີການລົງເຄື່ອນໄຫວຕິດຕາມ, ປັບປຸງ, ຊຸກຍູ້, ກວດກາວຽກງານເຊື່ອມສານຄົບຊຸດຢູ່ສຸກສາລາ 10 ແຫ່ງຂອງໂຄງການຫັນສາ 2 PBCC ປະຈຳປີ 2024 ນັບແຕ່ວັນທີ 7 ຫາວັນທີ 23 ພະຈິກ 2024 ເຊິ່ງປະກອບມີ ສຸກສາລາບຸນຖິ່ນ, ສຸກສາລາສັນຄຳ, ສຸກສາລາຍອດລ້ຽງ, ສຸກສາລາລ່ອງຂາວ, ສຸກສາລາບ້ານທ່າ, ສຸກສາລາລ່ອງປິວ, ສຸກສາລານາປາ, ສຸກສາລານ້ຳສາຍ, ສຸກສາລາວຽງໄຊ ແລະ ສຸກສາລານ້ຳແທ້. ຈຸດປະສົງ ແລະ ຄາດໝາຍ ແມ່ນແນໃສ່ການລົງຕິດຕາມປັບປຸງຊຸກຍູ້ກ່ຽວກັບການປ້ອນຂໍ້ມູນໃນລະບົບອອນລາຍ DHIS 2 ເພື່ອເຮັດໃຫ້ວຽກງານການປ້ອນຂໍ້ມູນມີຄວາມຖືກຕ້ອງ, ຊັດເຈນ ແລະ ທັນຕາມກຳນົດເວລາທີ່ໄດ້ກຳນົດໄວ້. ໃນການລົງຕິດຕາມປະຕິບັດວຽກງານຕົວຈິງຢູ່ສຸກສາລາ 10 ແຫ່ງ ແມ່ນເຫັນໄດ້ວ່າແຕ່ລະສຸກສາລາມີຄວາມເຂົ້າໃຈ, ມີຜູ້ຮັບຜິດຊອບໂດຍກົງໃນການເກັບກຳຕົວເລກເພື່ອປ້ອນຂໍ້ມູນເຂົ້າໃນລະບົບອອນລາຍ DHIS 2. ໃນການລົງຕິດຕາມປັບປຸງຊຸກຍູ້ວຽກງານຂໍ້ມູນຂ່າວສານທາງດ້ານການແພດໃນຄັ້ງນີ້ ຕາງໜ້າໃຫ້ສຸກສາລາ 10 ແຫ່ງ ໂດຍທ່ານນາງ ລາວັນ ເພັງວົງຄຳ ຮອງຫົວໜ້າສຸກສາລາບຸນຖິ່ນ ແລະ ທ່ານ ຍືນສິງ ວົງທະສອນ ຜູ້ຮັກສາການສຸກສາລາລ່ອງຂາວ ກໍໄດ້ໃຫ້ສຳພາດກ່ຽວກັບການບໍລິຫານຄຸ້ມຄອງນຳພາພະນັກງານລັດຖະກອນພາຍໃນສຸກສາລາ ແລະ ການປ້ອນຂໍ້ມູນໃນລະບົບອອນລາຍ DHIS 2 ເຊິ່ງທັງສອງສຸກສາລາດັ່ງກ່າວນີ້ເປັນສຸກສາລາຕົວແບບດີເດັ່ນໃນດ້ານການຄຸ້ມຄອງບໍລິຫານພະນັກງານລັດຖະກອນ, ອາສາສະໝັກ, ຄຸ້ມຄອງບໍລິຫານວຽກງານຂໍ້ມູນຂ່າວສານທາງດ້ານການແພດ ເຊັ່ນ ການປ້ອນຂໍ້ມູນ OPD ກວດເຂດນອກ, IPD ຄົນເຈັບເຂົ້ານອນ, ເກີດລູກຢູ່ສະຖານທີ່ບໍລິການ ລາຍເດືອນ, ລາຍວັນ ແລະ ລາຍບຸກຄົນ, ການປ້ອນຂໍ້ມູນ SBCC ເດັກລຸ່ມ 2 ປີ, ເດັກລຸ່ມ 5 ປີ, ການປ້ອນຂໍ້ມູນສັກຢາ ແລະ ການປ້ອນຂໍ້ມູນແມ່ ແລະ ເດັກໃນລະບົບອອນລາຍ DHIS 2. ນອກຈາກນັ້ນແລ້ວ ຍັງໄດ້ຮັບການບໍລິການກ່ຽວກັບວຽກງານການປິ່ນປົວຢູ່ສຸກສາລາ. ສະບາຍດີ, ຂ້າພະເຈົ້າຊື່ນາງ ລາວັນ ເພັງວົງຄຳ ເປັນຮອງຫົວໜ້າສຸກສາລາບຸນຖິ່ນ ເມືອງຄຳ ແຂວງຊຽງຂວາງ. ໃນນາມຂ້າພະເຈົ້າເນາະ ເປັນຮອງຫົວໜ້າສຸກສາລາບຸນຖິ່ນ, ວິທີການປະຕິບັດໜ້າວຽກເນາະ ກະແບ່ງໃຫ້ຄວາມຮັບຜິດຊອບຂອງແຕ່ລະຄົນເອົາໃຈໃສ່ວຽກງານຂອງຕົນເອງ ແລ້ວກະລົງປະຕິບັດວຽກງານຢູ່ຂັ້ນຊຸມຊົນເນາະ, ເອົາໃຈໃສ່ລົງຕິດຕາມວຽກສັກຢາໃນແຕ່ລະບ້ານ ແລ້ວກະລົງເຮັດຕົວຈິງວຽກງານສຸຂະສຶກສາເນາະ, ແລ້ວກະປະຈຳການປົກກະຕິເວນຍາມ 24 ຊົ່ວໂມງ. ການບໍລິການຂອງໂຮງໝໍນ້ອຍເຮົານີ້ລະແມ່ນຮັບທັງແຂວງຊຽງຂວາງ ແລະ ຫົວພັນເນາະ, ບໍລິການທັງສອງເຂດ, ບໍລິການ 24 ຊົ່ວໂມງ ແລ້ວກະບໍລິການທັງແຂວງຫົວພັນເນາະ, ມີທັງແຂວງຫົວພັນ ແລ້ວກະທັງລ້ອງນ້ຳເນີນເນາະ, ແລ້ວກະແຂວງຫົວພັນ ຫຼືວ່າເມືອງຫົວເມືອງເນາະ ທີ່ວ່າມາບໍລິການຢູ່ໂຮງໝໍນ້ອຍເຮົາ. ແລະ ສອງມາກະແມ່ນໄດ້ລົງປະຕິບັດໜ້າທີ່ວຽກງານຢູ່ບ້ານ ແລ້ວກະຢູ່ຊຸມຊົນເນາະ, ຕົວຢ່າງ ລົງກວດທ້ອງ ຫຼືວ່າລົງສັກຢາກັນພະຍາດຢູ່ແຕ່ລະບ້ານ. ສອງມາກະແມ່ນການບໍລິການຢູ່ໃນກັບທີ່ເນາະ, ແລະ ສະນັ້ນການບໍລິການນີ້ເຮັດໃຫ້ມີພົບຄວາມຫຍຸ້ງຍາກເນາະ. ໜຶ່ງມາລະແມ່ນພະນັກງານເຮົາມີໜ້ອຍຄົນ, ແລ້ວເຂດບໍລິການມັນຮັບຜິດຊອບຫຼາຍໜ້າວຽກ. ສອງມາກະແມ່ນພະນັກງານເຮົາຖືກຊັບຊ້ອນເນາະ, ໄປຮ່ຳໄປຮຽນ ຫຼືວ່າພັກເກີດລູກ, ອັນນີ້ກະເຮັດໃຫ້ພະນັກງານເຮົາຄົນໜຶ່ງຮັບຫຼາຍໜ້າທີ່ ຫຼືວ່າພົບຄວາມຫຍຸ້ງຍາກຫຼາຍ. ແລະ ຈຸດອ່ອນເນາະ, ຈຸດອ່ອນລະແມ່ນຂອງໂຮງໝໍນ້ອຍເຮົານີ້ແຫຼະ, ບາງຄັ້ງບາງຄາວນີ້ກະການຕ້ອນຮັບຂອງຄົນເຈັບຍັງບໍ່ທັນໄດ້ດີເທົ່າທີ່ຄວນ. ຕົວຢ່າງວ່າ ເວລາພັກຜ່ອນຂອງພະນັກງານເຮົາເນາະ, ບາງເທື່ອຄົນເຈັບມາກວດ ບໍ່ເຫັນພະນັກງານເຮົາຢູ່ນີ້, ອາດຈະມີຊ່ອງວ່າງວ່າພະນັກງານເຮົາບໍ່ປະຈຳການປົກກະຕິຫັ້ນນະ. ສະບາຍດີ, ຂ້າພະເຈົ້າຊື່ທ້າວ ຍືນສິງ ວົງທະສອນເນາະ, ເປັນຜູ້ຮັກສາການປະຈຳຢູ່ໂຮງໝໍນ້ອຍລ່ອງຂາວ ເມືອງຄຳ ແຂວງຊຽງຂວາງເນາະ. ສຳລັບໂຮງໝໍນ້ອຍຂອງພວກເຮົາເນາະ ກະມີພະນັກງານຢູ່ຈຳນວນຫົກທ່ານເນາະ, ແລ້ວກະພະນັກງານລັດສາມທ່ານ ຍິງໜຶ່ງທ່ານ, ແລ້ວກະອາສາສະໝັກຈຳນວນສາມທ່ານ ຍິງສາມທ່ານເນາະ. ໃນນາມຂ້າພະເຈົ້າເນາະ ກະເປັນຜູ້ຮັກສາການຢູ່ໃນໂຮງໝໍນ້ອຍລ່ອງຂາວ ແລ້ວກະເປັນຕົວແທນໃຫ້ທາງໂຮງໝໍນ້ອຍ 10 ແຫ່ງໃນເມືອງຄຳ ແຂວງຊຽງຂວາງເນາະ. ຂໍລາຍງານແບບແຜນ ແລ້ວກະວິທີການເຮັດວຽກເນາະ. ສຳລັບວິທີການເຮັດວຽກຂອງຂ້າພະເຈົ້າເນາະ ກະຄື ໜຶ່ງເນາະ ໃນດ້ານການບໍລິຫານບຸກຄະລາກອນ ກະຄືເຮົາຈະມີການແບ່ງວຽກງານກັນຕາມສາຍງານເນາະ ຕາມໜ້າທີ່ຄວາມຮັບຜິດຊອບ ແລ້ວກະຕາມມະຕິຕົກລົງຂອງພັກລັດຂັ້ນເທິງທີ່ ເພິ່ນໄດ້ກຳນົດ ແລ້ວກະຕາມແຈ້ງການຂໍ້ຕົກລົງຕ່າງໆເນາະ, ພວກເຮົາຈະແບ່ງວຽກກັນໃຫ້ມັນສອດຄ່ອງ ແລ້ວກະເໝາະສົມ ແລ້ວກະວິຊາສະເພາະທີ່ວ່າພະນັກງານຂອງເຮົາໄດ້ໄປຮ່ຳຮຽນມາເນາະ. ສຳລັບບັນຫາ ແລະ ຂໍ້ຄົງຄ້າງເນາະ ຢູ່ໃນເຂດໂຮງໝໍນ້ອຍລ່ອງຄາວຂອງເຮົາ ໃນເວລາການລົງເຄື່ອນໄຫວຕ່າງໆ ກະຄື ໜຶ່ງ ສະພາບເສັ້ນທາງເນາະ ພົບຄວາມຫຍຸ້ງຍາກຫຼາຍເນາະ, ໂດຍສະເພາະກະຍາມຝົນເນາະ ເສັ້ນທາງມີການຂາດເຊາະເຈື່ອນເປັນບາງຈຸດ ທີ່ເຮົາບໍ່ສາມາດໃຊ້ພາຫະນະເຄື່ອນໄຫວໄດ້. ບາງຄັ້ງມີຄວາມຈຳເປັນ ເຮົາຕ້ອງໄດ້ຍ່າງ ຫຼືວ່າເດີນໄປເອງເນາະ ໂດຍໃຊ້ເວລາ ແລ້ວກະຜູ້ທີ່ມາເກີດລູກ ມາຝາກທ້ອງ ກໍບໍ່ສາມາດທີ່ວ່າຈະເຄື່ອນໄຫວຂຶ້ນມາຫາເຮົາໄດ້ໃນຈຸດນີ້. ແລ້ວກະອີກຢ່າງໜຶ່ງກໍມີແມ່ນ້ຳທີ່ວ່າໃຫຍ່ເນາະ ໃນລະດູຝົນ ເຮັດໃຫ້ເຮົາບໍ່ສາມາດວ່າຍຂ້າມໄດ້ ແລ້ວກະບໍ່ທັນມີຂົວເນາະ ໃນການໄຕ່ຂ້າມໃນເວລາທີ່ແມ່ນ້ຳໃຫຍ່ເນາະ. ໃນນາມຂ້າພະເຈົ້າເນາະ ກະຕົວແທນຂອງໂຮງໝໍນ້ອຍທັງ 10 ແຫ່ງໃນເມືອງຄຳຂອງເຮົາເນາະ ກະຂໍຂອບອົກຂອບໃຈເນາະ ນຳທາງອຳນາດການປົກຄອງບ້ານ ບໍ່ວ່າຈະເປັນທາງນາຍບ້ານ ຫຼືວ່າແນວໂຮມແມ່ຍິງ ຊາວໜຸ່ມ ຫຼືວ່າ ອສບ ຕ່າງໆ ໃນທຸກໆບ້ານຂອງເມືອງຄຳນີ້ເນາະ ກະຂໍຂອບອົກຂອບໃຈທີ່ວ່າເວລາທີ່ພວກເຮົາລົງເຄື່ອນໄຫວເຊື່ອມສານເນາະ ທາງບ້ານເພິ່ນກະໄດ້ໃຫ້ຄວາມຊ່ວຍເຫຼືອຢ່າງເຕັມທີ່ໃນການເຕົ້າໂຮມທັງແມ່ຍິງເດັກນ້ອຍເນາະ ເພື່ອມາສັກຢາກັນພະຍາດ ແລ້ວກະມາປະເມີນໂພຊະນາການ ໃນການແຈ້ງການໃຫ້ເຂົາເຈົ້າເມົາຢາຄຸມຫຍັງຕ່າງໆນັ້ນເນາະ. ກະທ້າຍນີ້ກະຂໍຂອບອົກຂອບໃຈນຳທາງອຳນາດການປົກຄອງຂອງພວກເຮົາຫຼາຍໆເນາະ. ຂໍຂອບໃຈ. ການສ້າງຄວາມເຂົ້າໃຈໃຫ້ແກ່ວິຊາການຜູ້ທີ່ຮັບຜິດຊອບວຽກງານດ້ານຂໍ້ມູນຂ່າວສານທາງດ້ານສາທາລະນະສຸກ ແມ່ນມີຄວາມສຳຄັນຫຼາຍ, ຮຽກຮ້ອງໃຫ້ສຸກສາລາ 10 ແຫ່ງ ຈົ່ງພ້ອມກັນເອົາໃຈໃສ່ຈັດຕັ້ງປະຕິບັດວຽກງານໃຫ້ສຳເລັດຜົນ, ເປັນຕົ້ນແມ່ນການເກັບກຳຂໍ້ມູນຕົວເລກການບໍລິການ ເພື່ອມາປ້ອນເຂົ້າໃນລະບົບອອນລາຍ DHIS 2 ທັງລາຍເດືອນ ແລະ ລາຍວັນ, ລາຍບຸກຄົນ ໃຫ້ຖືກຕ້ອງ, ຊັດເຈນ, ສາມາດກວດສອບໄດ້ ແລະ ທັນຕາມກຳນົດເວລາ.